ນອງບຸກສຳຫຼວດແກ້ງອາລອງ ແລະ ຮ່ອງຮອຍປະຫວັດສາດເສັ້ນທາງໂຮຈິມິນ ຫວັງສ້າງເປັນແຫຼ່ງທ່ອງທ່ຽວລະດັບຊາດ. ເມືອງນອງ ແຂວງສະຫວັນນະເຂດ ກຽມພັດທະນາແຫຼ່ງທ່ອງທ່ຽວແຫ່ງໃໝ່ ທີ່ຊຸກເຊື່ອງຄວາມງາມທາງທຳມະຊາດ ແລະ ເລື່ອງລາວທາງປະຫວັດສາດອັນຍິ່ງໃຫຍ່ ພາຍຫຼັງຄະນະປົກຄອງເມືອງລົງສຳຫຼວດພື້ນທີ່ຕົວຈິງຢູ່ບ້ານອາລອງ ເພື່ອກຳນົດຈຸດພິກັດ ແລະ ວາງແຜນອະນຸລັກພັດທະນາໃຫ້ກາຍເປັນຈຸດໝາຍປາຍທາງຂອງນັກເດີນທາງ. ວັນທີ 18 ກຸມພາ 2026 ທ່ານ ບົວລົມ ອິນທີທະວົງ ປະທານຄະນະກຳມະການປົກຄອງເມືອງນອງ ພ້ອມດ້ວຍຄະນະວິຊາການທີ່ກ່ຽວຂ້ອງ ໄດ້ລົງສຳຫຼວດພື້ນທີ່ບໍລິເວນດົງມະເຫສັກ ບ້ານອາລອງ ເພື່ອເກັບກຳຂໍ້ມູນ ແລະ ຈັບຈຸດພິກັດແຫຼ່ງທ່ອງທ່ຽວທີ່ມີທ່າແຮງທາງດ້ານນິເວດວິທະຍາ ແລະ ປະຫວັດສາດສາຍພູຫຼວງ, ທ່າບັກ 1971 ແລະ ເສັ້ນທາງໂຮຈິມິນ ເປັນຈຸດເດັ່ນທີ່ສຸດຂອງການສຳຫຼວດຄັ້ງນີ້ ຄືການຄົ້ນພົບ ແລະ ຢືນຢັນຮ່ອງຮອຍທາງປະຫວັດສາດທີ່ຍັງສົມບູນແບບຄື ກຳປັ່ນສະໄໝສົງຄາມ, ພົບເຫັນບັກ ຫຼື ເຮືອລຳລຽງກຳປັ່ນສະໄໝສົງຄາມປົດປ່ອຍພາກໃຕ້ຫວຽດນາມ ຈຳນວນສີ່ລຳ ທີ່ຍັງຫຼົງເຫຼືອຢູ່ລຽບຕາມເສັ້ນທາງໂຮຈິມິນ. ຄຸນຄ່າທາງປະຫວັດສາດ, ສະຖານທີ່ແຫ່ງນີ້ເຄີຍເປັນຈຸດຍຸດທະສາດສຳຄັນໃນການຂົນສົ່ງກຳລັງພົນ ແລະ ອາວຸດຍຸດໂທປະກອນຜ່ານສາຍພູຫຼວງໃນອະດີດ. ແກ້ງອາລອງ ແລະ ປ່າຮ້ອຍປີ. ນອກຈາກຊົງຄຸນຄ່າທາງດ້ານປະຫວັດສາດແລ້ວ, ບ້ານອາລອງຍັງມີຊັບພະຍາກອນທຳມະຊາດທີ່ງົດງາມ. ແກ້ງອາລອງ, ແກ້ງນ້ຳໃສເຢັນທີ່ໄຫຼຜ່ານໂງ່ນຫີນທຳມະຊາດ, ຕິດພັນກັບຫາດຊາຍຂາວສະອາດແຄມຕາຝັ່ງເຊ, ເໝາະແກ່ການພັກຜ່ອນ ແລະ ຖ່າຍຮູບ. ລະບົບນິເວດທີ່ສົມບູນ, ພື້ນທີ່ດັ່ງກ່າວຖືກປົກຄຸມດ້ວຍປ່າໄມ້ໃຫຍ່ທີ່ມີອາຍຸນັບຮ້ອຍປີ, ໃຫ້ບັນຍາກາດທີ່ເຢັນສະບາຍ ແລະ ເໝາະສຳລັບກິດຈະກຳຜະຈົນໄພ ເຊັ່ນ ການຕັ້ງແຄມ ແລະ ການທ່ອງທ່ຽວແບບອະນຸລັກ. ທ່ານ ບົວລົມ ອິນທີທະວົງ ເນັ້ນໜັກວ່າ ການລົງສຳຫຼວດຄັ້ງນີ້ແມ່ນບາດກ້າວເລີ່ມຕົ້ນໃນການຊຸກຍູ້ໃຫ້ແຫຼ່ງທ່ອງທ່ຽວແຫ່ງໃໝ່ນີ້ກາຍເປັນຈຸດດຶງດູດນັກທ່ອງທ່ຽວ, ໂດຍຈະເນັ້ນການພັດທະນາໄປຄຽງຄູ່ກັບການອະນຸລັກຮັກສາສິ່ງແວດລ້ອມ ແລະ ວັດຖຸພັນທາງປະຫວັດສາດ ເພື່ອສ້າງລາຍຮັບໃຫ້ແກ່ປະຊາຊົນໃນທ້ອງຖິ່ນຢ່າງຍືນຍົງ.